ບໍ່ມີຄົນ ເຂົາເຈົ້າໄປ ໄປໝົດແລ້ວ ເຂົາໄປຮຽນໜັງສືເບິດເດ້. ນ້ອງໄມ້ບໍ່ຮູ້ໜັງສືເດ້. ແຈ້ງບໍ່ ຢູ່ທາງນີ້ໄໝ? ຫາຄົນຊິມາ ຄົບແລ້ວ ແມ່ເຊົາຍັງຕົ້ນໜຶ່ງ ແຕ່ມື້ນີ້ຍັງເປັນແມງຫຼາຍຢູ່ພີ່ນ້ອງເນາະ. ຕິດຕາມນ້ອງໄມ້ເດ້. ຊ່ວຍນ້ອງໄມ້ເດ້. ນ້ອງໄມ້ຈະບໍ່ຂີ້ດື້ແລ້ວ. ຂໍເງິນເດ້. ຂໍເງິນເດ້. ມື້ນີ້ແດດຮ້ອນ ແດດຮ້ອນແຕ່ເຊົ້າ. ກາບສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄລ ເຊັ່ນເກົ່າເໝືອນເຄີຍພີ່ນ້ອງເນາະ. ຕອນນີ້ແມ່ນບ່າວນຶກຢູ່ບ້ານຂອງນ້ອງໄມ້ ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ພີ່ນ້ອງເນາະ. ວັນນີ້ແມ່ນບ່າວນຶກຊິມາເບິ່ງໄມ້ທີ່ຈ້າງ ທີ່ໄດ້ສັ່ງເພິ່ນໄປຜ່າໃຫ້ ໄປເລື່ອຍໃຫ້. ໄມ້ຊິເຮັດເຮືອນຂອງນ້ອງໄມ້ນີ້ລະພີ່ນ້ອງເນາະ. ບ່າວນຶກກໍໄດ້ສັ່ງໄມ້ອີ່ຫຍັງ ໄມ້ເສົາ ໄມ້ເສົາແທ້ ເຂົາວ່າເອົາມາຮອດເຮືອນແລ້ວ ເອົາມາຮອດບ້ານແລ້ວ. ຕອນນີ້ມີແຕ່ຖ້າອັນໄມ້ 5 ຄູນ 10 ແລ້ວກໍໄມ້ 48 ແລ້ວກໍໄມ້ແປ້ນພີ່ນ້ອງເນາະ. ໄມ້ແປ້ນເຮັດອັນຝາເຮືອນພີ່ນ້ອງເນາະ. ເຮັດຄືຝາເຮືອນນີ້ ນີ້ພີ່ນ້ອງເນາະ ນີ້. ເບິ່ງ ເຮົາເບິ່ງໄມ້ກ່ອນ. ສະບາຍດີສາວລີ. ສະບາຍດີ. ສາວລີມານຳບ່າວນຶກຕະຫຼອດ ເປັນຕາກ້ອງພີ່ນ້ອງເນາະ. ເບິ່ງໄມ້ກ່ອນກໍໄດ້. ໄປເບິ່ງໄມ້ກ່ອນນະ ໄປຫານ້ອງໄມ້ກ່ອນ. ນ້ອງໄມ້ວ່າກິນອັນເຂົ້າປຽກເຂົ້າປຸ້ນນຳອັນແມ່ວ່າຊັ້ນ. ຍໍຊົງ ແຕ່ທາງຢູ່ໃນໝູ່ບ້ານຂອງນ້ອງໄມ້ນີ້ ເຂົາເຈົ້າບໍ່ໄດ້ແປງພີ່ນ້ອງ ເພາະວ່າມັນເດັກນ້ອຍມາຫຼິ້ນຢູ່ຖະໜົນຫົນທາງນີ້ຫຼາຍຫັ້ນນະ ເຂົາເຈົ້າກໍເລີຍບໍ່ຢາກແປງ ຢ້ານລົດວິ່ງໄປວິ່ງມາ ມັນໄວໂພດ. ອໍ ເບິ່ງເຂົາເຈົ້າເຮັດຫຍັງນີ້. ໄປເຕະ ໄປນອນເຕະບໍ? ໂອ້ ໄປນອນໄຮ່ ສະບາຍດີເດີ. ປ້າ ເອົາເຄື່ອງໄວ້ຫຼາຍເນາະ ນອນຈັກຄືນນະ? ຮະ? ອາທິດໜຶ່ງ. ອາທິດໜຶ່ງ. ໂອ້ ໄປເຮັດຫຍັງນະ? ໄປກ່ຽວເຂົ້າບໍ? ກ່ຽວເຂົ້າ. ໄປທາງຄອບຄົວເລີຍເນາະ. ຄືບໍ່ມີຜູ້ຊາຍເດ້? ຄືວ່າມີແຕ່ຜູ້ຍິງເບິດເດ້? ບໍ່ມີຜູ້ຊາຍ. ບໍ່ມີຜູ້ຊາຍ. ຜູ້ຊາຍບໍ່ຢູ່ແລ້ວ. ເອົ້າ ເມື່ອກີ້ຄືວ່າເຫັນແມ່ນີ້ສອງຄົນຍ່າງມາຕັ້ງແຕ່ໜອງກົບບໍ? ຢູ່ໃສ? ໄປໃສມາ? ພໍ່ເຖົ້າກໍຢູ່ເຮືອນນີ້ເດ້. ໂດຍ ໂດຍ. ເຈົ້າຍ່າງໄປໄກບໍ? ໄປໄຮ່ນະ ໄກບໍ? ໄກ. ໂອ້ ຄັກໆໆ ໝັ່ນໆ ຂະຫຍັນ. ມາຫານ້ອງໄມ້ເບິ່ງໜຶ່ງກ່ອນ. ສະບາຍດີ ຍໍຊົງ. ບໍ່ໄປໂຮງຮຽນບໍນີ້? ຮະ? ໂຄວິດບໍ່ໄປ ໄປເດັງ. ທັກທາຍສະບາຍດີ ແມ່ນ້ອງໄມ້ ນ້ອງໄມ້. ໂດຍ ສະບາຍດີ. ຊົງລີ ບໍ່ຕ້ອງຖ່າຍຊົງລີເດີ ຖ່າຍເທິງໆກໍໄດ້. ຊົງລີບໍ່ນຸ່ງຊົງເດ້. ສະບາຍດີ FC ກ່ອນໜ້ອຍ. ສາວຂີ້ດື້ນີ້ ໄປເບິ່ງບຸນມາມ່ວນບໍ່? ໃຜພາໄປເບິ່ງບຸນ? ອ້າຍນຶກ. ອ້າຍນຶກ ອ້າຍນຶກໄປຕອນໃດນະ? ຮະ? ໄປ ໄປ ມື້ວັນນີ້ ວັນນີ້ ສະບາຍດີກ່ອນ ສະບາຍດີ FC ກ່ອນ ແມ່ເດ້. ສະບາຍດີ. ໂດຍ ສະບາຍດີ. ກິນ ອັນນີ້ເຂົາເອີ້ນອີ່ຫຍັງນະ ເຂົ້າປຽກຫວາ ເຮັດຫຍັງ ຮະ ເຂົ້າປຸ້ນຮ້ອນ. ໂອ້ ໄດ້ເງິນຈາກ FC ແລ້ວກໍພາແມ່ມາກິນເຂົ້ານອກບ້ານເນາະ. ນ້ອງໄມ້ບໍ່ຢາກກິນ ນ້ອງໄມ້ວ່າມາກິນເຂົ້າປຽກໂລດ. ກິນເຂົ້າຫຼາຍ ກິນເຂົ້າກັບນ້ຳຫຼາຍແລ້ວຢ້ານອ້ວນ. ອັນນີ້ຊື້ເຂົ້າມາບໍ່? ອັນນີ້ບໍ່ໄດ້ຊື້ມາ. ນ້ອງໄມ້ຊື້ມາແລ້ວຕິ? ອັນນີ້ເອົາໃຫ້ມື້ນັ້ນໝົດແລ້ວບໍ່ເງິນ? ຮະ? ຍັງ ຍັງ ຍັງເດ້ ຍັງຢູ່. ບໍ່ຊື້. ນ້ອງໄມ້ບໍ່ຮູ້ຈັກມາ. ອ້າຍນຶກບໍ່ມີເງິນຊິຊື້ໄມ້ແລ້ວ ນີ້ຊື້ເຂົ້າແລ້ວບໍ່ມີເງິນຊື້ໄມ້ຊ້ຳ. ຄັນວ່າງໆ ເນາະແມ່ ພໍເບິ່ງຊົງລີກໍໄດ້ ແມ່ນ້ອຍກັບນ້ອງໄມ້ ຂຸດອັນນັ້ນ ດິນຫັ້ນ ຫຼືວ່າຖາງໄວ້ກ່ອນກໍໄດ້ ເດີ ຖາງສວນນະ. ຊິມາເບິ່ງໄມ້ເດ້ມື້ນີ້ນະ ນ້ອງໄມ້. ກິນໄໝ ກິນໄໝ ກິນໃຫ້ໝົດໄໝ. ໄມ້ຢູ່ໃສ? ໄມ້ຢູ່ເຮືອນອັນນ້ອງນ້ອຍຫັ້ນນະ ໄມ້ເສົາກັບໄມ້ 5 ຄູນ 10 ຍັງໄມ້ 48 ກັບໄມ້ 48 ກັບໄມ້ 5 ຄູນ 10. ມີແຕ່ ຍັງແຕ່ອັນສາມຢ່າງ ຍັງໄມ້ແປ້ນ ໄມ້ 5 ຄູນ 10 ໄມ້ 48 ສ່ວນໄມ້ເສົາກັບໄມ້ 5 ຄູນ 10 ນີ້ໄດ້ແລ້ວ. ກໍບໍ່ຮູ້ວ່າມັນຊິຄົບຢູ່ບໍ່ເນາະ. ກໍມາຕາມນາຍຊ່າງເຂົາເນາະ. ສັ່ງຕາມນາຍຊ່າງເຂົາບອກເນາະ. ບໍ່ຮູ້ວ່າມັນຊິພໍຢູ່ບໍ່. ຄືບໍ່ເອີ້ນ FC ກິນເຂົ້ານຳ? ເອີ້ນ FC ກິນເຂົ້າ ມັນກິນເຂົ້ານຳໄດ້ໂດເນາະ ນ້ອງໄມ້. ຫຶ? ບໍ່ຮູ້ເວົ້າ. ຮະ? ບໍ່ຮູ້ເວົ້າ. ມຶງເວົ້າໝົດໂລດ ວ່າໄປທ່ຽວມາໃນເມືອງແລ້ວ ຄືບໍ່ຮູ້ເວົ້າກັນ. ຫຶ? FC ກິນເຂົ້ານຳກັນເດີ. ມາມື້ໃດນະ? ມາມື້ເຊົ້ານີ້. ມາມື້ເຊົ້ານີ້. ຜູ້ໃດສົ່ງ? ປ້າຈັງ. ປ້າເຈັງ. ປ້າເຈັງບໍ່ເຂົ້າໂຮງຮຽນເລີຍ? ເຂົ້າແຕ່ປ້າຈັງ. ຕອນເຊົ້າປ້າເຈັງບໍ່ເຂົ້າໂຮງຮຽນ? ສົ່ງນ້ອງໄມ້ມາເລີຍ ອັນ ແມ່ບໍ່ໄປເກັບໝາກເຜັດ ໄປຂາຍໃຫ້ເລີຍ ຊິໄດ້ເງິນໄປເຂົ້າໂຮງຮຽນ. ບໍ່ແມ່ນ ເຈົ້າຊິກັບແລ້ວ. ຫຶ? ແມ່ນຫຍັງ? ຊິກັບໄປເຂົ້າໂຮງຮຽນ. ກັບໄປເຂົ້າໂຮງຮຽນ. ບໍ່ແມ່ນປ້າເຈັງໄປເກັບໝາກເຜັດນະ? ບໍ່. ບໍ່ໄປ. ມາສົ່ງນ້ອງໄມ້ ແລ້ວກໍນ້ອງປ້າເຈັງກໍກັບຄືນແມ່ນບໍ່? ກັບໄປຮຽນເນາະ. ແມ່ນ. ແລ້ວນ້ອງໄມ້ເດ ບໍ່ກັບໄປຮຽນບໍ່? ຮຽນ ປ.1. ນ້ອງໄມ້ເຂົ້າ ປ.1 ຂອງສະແງມ. ນ້ອງໄມ້ເຂົ້າ ປ.1 ຫ້ວຍສະແງມ. ໄອ້ເນີກິນເຂົ້າແລ້ວ? ໄມ່ກິນເຫຼືອ? ກິນເຂົ້າກັບຈ້ຳເກືອ ມີຫຍັງກິນ? ເຂົ້າກັບຈ້ຳເກືອ. ນ້ອງໄມ້ຮູ້ບໍ່? ກິນເຂົ້າກັບນີ້ໆ ກິນເຂົ້າກັບອັນນີ້ ນີ້ ໃສ່ເກືອນະ ມີບໍ່ເກືອ? ຢູ່. ນີ້ນະ ໄອ້ນຶກເອົາເຂົ້າໜຽວຈ້ຳເກືອກິນ ໄອ້ນຶກບໍ່ມີເງິນຊື້ຂອງກິນເດ້ ນຶກບໍ່ມີເງິນຄືນ້ອງໄມ້. ແຊບບໍ່? ແຊບ ເຄັມໆ ຈັກໜ້ອຍເດ້. ລອງເບິ່ງດູ ລອງກິນເບິ່ງດູ. ສ່ຽວບ່າວນຶກ ສະບາຍດີເອື້ອຍ. ບໍ່ແມ່ນເອື້ອຍດອກ ສ່ຽວບ່າວນຶກນີ້ເນາະ. ສະບາຍດີ. ສະບາຍດີ. ເຫັນບໍ່? ອາຍຸຄືກັນໄດ໋ ສ່ຳກັນເລີຍພີ່ນ້ອງເນາະ ບ່າວນຶກກັບເອື້ອຍ. ເອື້ອຍຊື່ຫຍັງເກາະ? ຮະ? ທຳອິດມາລາວຄິດວ່າເປັນຜູ້ສາວເດ້. ມາທາງນີ້ຈຶ່ງແຈ້ງເນາະ ເຈົ້າຂອງຮ້ານເນາະ. ເອື້ອຍລາວຂາຍອັນເຂົ້າປຸ້ນເນາະ ຂາຍອັນນີ້ເດ້ ຂາຍອັນຜັກກະຫຼ່ຳປີ ຜັກກາດ ອີ່ຫຍັງນີ້ ຜັກກາດ ເອີ້ນຜັກກາດອີ່ຫຍັງ ຜັກກາດຂາວບໍ່? ເຫັນບໍ່? ຂາຍຕຳບັກຫຸ່ງໄດ້ບໍ່? ຕຳບັກຫຸ່ງກໍຂາຍ ຂາຍເບິດເນາະ. ໄມ້ກິນຫຼາຍເນາະ ອ້ວນເນາະ. ຈັກໜ້ອຍໄປເບິ່ງໄມ້ຢູ່ເທິງເນາະ. ເຂົາອີ່ມ ໄປນຶກໄປຫາ ໄອ້ນຶກຢ້ານໝານະ ຄັນນ້ອງໄມ້ໄປນຳລາວບໍ່ຢ້ານ ເພາະວ່ານ້ອງໄມ້ ເປັນເຈົ້າຂອງອັນໝູ່ບ້ານຫັ້ນນະ. ເຂົາຮູ້ຈັກນ້ອງໃໝ່. ໄປທ່ຽວບຸນມ່ວນບໍ່? ມ່ວນ. ເຫັນຜູ້ບ່າວຫຼາຍບໍ່? ເຫັນແຕ່ ຮະ? ບໍ່ມີ. ບໍ່ມີ? ເອົ້າ ຜູ້ບ່າວບັກຫຼາຍໆ ບໍ່ເຫັນວ່າຊັ້ນນະ. ບໍ່ເຫັນຜູ້ຊາຍວ່າຊັ້ນ ໄປບຸນນະ. ອັນນີ້ຄືເຫັນແຕ່ຜູ້ຊາຍ ອັນນີ້ບໍ່ເຫັນຜູ້ສາວ ເຫັນແຕ່ຜູ້ບ່າວ ຜູ້ບ່າວຫຼໍ່ໆ. ຖ້ານ້ອງໃໝ່ກິນເຂົ້າອີ່ມແລ້ວກະຂຶ້ນໄປເບິ່ງໃໝ່ພີ່ນ້ອງເນາະ. ເຫັນແຈ້ງດີບໍ່? ອໍ ໂທ້ ນ້ອງໃໝ່ກິນເຂົ້າອີ່ມແລ້ວບໍ່? ກິນແລ້ວ. ເອົາຂອງກິນ ແລ້ວກະຂະໜົມອີ່ຫຍັງຢູ່ຮ້ານເອື້ອຍເບົາແລ້ວບໍ່? ເອົາແລ້ວ. ເອົາແລ້ວເນາະ. ມື້ນີ້ອ້າຍນຶກຟ້າວມາໄດ໋ ຄິດວ່ານ້ອງໃໝ່ບໍ່ໄດ້ຂຶ້ນມາເທື່ອເດ້. ອ້າຍນຶກກໍເລີຍບໍ່ກະກຽມຫຍັງໃຫ້ ມີແຕ່ຊິເບິ່ງໃໝ່ຊື່ໆ. ແລ້ວນ້ອງໃໝ່ວ່າຮອດນີ້ແລ້ວ ຮອດບ້ານແລ້ວ ມາຮອດບ້ານຈຶ່ງຮູ້ວ່ານ້ອງໃໝ່ຮອດບ້ານເດ້. ເມື່ອກີ້ຄິດວ່າບໍ່ແມ່ນນ້ອງໃໝ່ ຄິດວ່າແມ່ນຜູ້ສາວຄົນອື່ນເດ້ ເພາະວ່າງາມກວ່າເກົ່າເດ້. ນ້ອງໃໝ່ງາມສວຍກວ່າເກົ່າເດ້ເນາະ. ດຽວເຮົາຈະຂຶ້ນໄປເບິ່ງໄມ້ຢູ່ເທິງເນາະ. ອັນນີ້ຕົ້ນໄມ້ຫຍັງໜ້ອຍ? ນີ້ຜູ້ສາວ. ຫຶ? ຜູ້ສາວນະ? ແມ່ນ. ສາວນ້ອຍແທ້. ຜູ້ສາວຢູ່ໄຮພອນ ນະ. ສະບາຍດີນ້ອງຫຼ້າ. ໄປຫຍັງ? ຮະ? ໄປໃສຍະ? ລົດເດ? ລິກເທົ່າໃດຄຳ ລິກເທົ່າໃດ? ລົດເດ? ດຽວອ້າຍນຶກຖາມເບິດໜຶ່ງກ່ອນ ອ້າຍຖາມເບິດໜຶ່ງ. ລົດເດ? ຄືວ່າຍ່າງເອົານະ? ຄືວ່າຍ່າງເອົາ ລົດເດ? ເຊະ ຮະ? ຍ່າງມາຖ້າ. ໂອ້ ແລ້ວລົດຍັງບໍ່ທັນມາເທື່ອ. ທາງຍາກບໍ່? ໄປໄຊຍະມາແລ້ວ. ອໍ ແລ້ວຊິໄປພັນໄຊນີ້ນະ. ລິກທາງລົດເຂົ້າເດີ ມັນທາງ. ມາ ມາໜ້ອຍ ຍ່າງມາ. ນ້ອງຢູ່ໃສນະ? ຢູ່ໄຮພອນ. ໂອ້ ທາງໄຮພອນຍາກແລ້ວເນາະ. ຄັນບໍ່ມີລົດຊິງນີ້ ເອົາລົດຈັກນີ້ໄປຍາກເນາະ. ຂູດເຂົ້າ. ອຸ້ຍ ອີຫຍັງນີ້ນະ? ອີຫຍັງນະ ແດງໆນະ? ເຄື່ອງບໍ່? ເຄື່ອງ. ໂດຍ ໄດ້ແລ້ວ ຂອບໃຈ ໄປ. ອັນນີ້ຂໍຖາມຊື່ໆ ລືມຖາມຊື່ນ້ອງຊ້ຳ ບໍ່ເປັນຫຍັງ. ນ້ອງເຈົ້າ ໄຮພອນ. ຍໍໄຮພອນ ແມ່ນບໍ່? ແມ່ນ. ເອົາງາມເນາະ ຜູ້ສາວພໍ ສວຍ. ສວຍ ສວຍຄືນ້ອງໃໝ່ເນາະ. ນ້ອງໃໝ່ເອົາຄັນຮົ່ມຂຶ້ນໜຶ່ງນັ້ນ ບໍ່ເຫັນໜ້າ. ມື້ນີ້ອ້າຍນຶກມາແບບດ່ວນເດ້ ອ້າຍນຶກມາດ່ວນເດ້ມື້ນີ້ນະ ມາໄວໆເລີຍ ບໍ່ທັນເອົາຫຍັງມານະ. ຊິມາເບິ່ງໄມ້ຊື່ໆນະ ຄິດວ່ານ້ອງໃໝ່ບໍ່ຂຶ້ນມາບ້ານເທື່ອ ກໍເລີຍບໍ່ໄດ້ຊື້ຫຍັງມາເທື່ອ. ແຕ່ນ້ອງໃໝ່ກໍເອົາຂອງກິນ ເອົາອີ່ຫຍັງ ຂະໜົມຢູ່ຮ້ານເອື້ອຍເບົາແລ້ວພີ່ນ້ອງເນາະ. ລ້າງຈົນໝູເນາະ. ຢູ່ໝູ່ບ້ານນີ້ກໍມີແຕ່ນ້ອງໃໝ່ຢູ່ຄົນດຽວເນາະ ຍັງແຕ່ນ້ອງໃໝ່ ຜູ້ສາວນີ້ຍັງແຕ່ນ້ອງໃໝ່. ບໍ່ມີຄົນ. ບໍ່ມີຄົນ. ເຂົາເຈົ້າໄປ ໄປໝົດແລ້ວ ເຂົາໄປຮຽນໜັງສືເບິດເດ້ ນ້ອງໃໝ່ນີ້ບໍ່ຮູ້ໜັງສືເດ້ ບໍ່ຮູ້ວ່າຍັງໃຜຢູ່ເຮືອນນ້ອງນ້ອຍນະ. ອັນນີ້ໜ້ອຍ ລົດເດ້ ລົດຕຳເດ້. ເອົ້າ ເປົ້າ ຄຸມທັງຫຼາຍ. ບ້ານນ້ອງໃໝ່ນີ້ສະຫງົບດີເນາະ ຕິດກັບປ່າດົງໃຫຍ່ໆ. ນ້ອງໃໝ່ບໍ່ມີເຂົ້າກິນແລ້ວ ນ້ອງໃໝ່ຄືບໍ່ຊື້ມານີ້ FC ຝາກເງິນໃຫ້ນ້ອງໃໝ່ແລ້ວ ຊື້ຂະໜົມໝົດແລ້ວນີ້. ເງິນຍັງຈັກລ້ານເນາະ? ເງິນຍັງຈັກລ້ານ? ເງິນ FC ໄອ້ວຸດເອົາໃຫ້ມື້ນັ້ນນະ. 700,000. ຍັງ 700,000. ໂດຍ. ຊື້ເຂົ້າຢູ່ບ້ານນີ້ກໍໄດ້ຕິ? ໄດ້. ໃນເຮືອນນ້ອງນ້ອຍແມ່ນບໍ່? ແມ່ນ. ເຮືອນອັນຜູ້ທີ່ ເຂົາບໍ່ຢູ່ລະຕິ? ເຂົາບໍ່ຢູ່ ເອົາຂຶ້ນໄປເບິ່ງໃໝ່ກໍໄດ້ ເຂົາກໍເອົາໄວ້ທາງນອກ. ຮະ? ໄອ້ໜຶ່ງເຫັນລະຕິ? ໄອ້ນຶກຍັງບໍ່ເຫັນເທື່ອ ແຕ່ມື້ນັ້ນໄອ້ນຶກເຫັນອັນໄມ້ເສົາຢູ່ນີ້. ໄມ້ເສົາກໍແປດຕົ້ນພີ່ນ້ອງເນາະ ໜຶ່ງ ຫົກ ເຈັດ ແປດ ນີ້ໆ ເອົາປະໄວ້ນີ້ເນາະ. ໂອ້ຍ ໂອ້ຍ ຕາກ້ອງເຮົາຊິລົ້ມເນາະ. ແມ່ນຕົວນີ້ບໍ່? ຕົວນີ້ແຫຼະ. ຕາ ໄມ້ເສົາ ໂອ້ ມັນເປັນແມງກິນແດ່ ໂອ້ຍເນາະ. ອັນນີ້ ເປັນແມງ ນີ້ຄືບໍ່ໄດ້ເລີຍ. ນ້ອຍຊົງ ສະບາຍດີ. ໂດຍ. ຕົວນີ້ຄືວ່າເຮົາຍັງກິນຫຼາຍແທ້. ຫື? ອັນນີ້ມີຫຍັງ? ອັນນີ້ໝາກຄົບແລ້ວບໍ່ນີ້? ເອົາມາໝົດແລ້ວເນາະ ແມ່ນບໍ່? ເອົາມາໝົດແລ້ວເນາະ ຈາກປ່າຫັ້ນບໍ່? ຫຼືວ່າຍັງຢູ່ປ່າບໍ່? ຍັງ. ໂອ້ ຍັງຢູ່. ຍັງ ຕົ້ນໃຫຍ່ນີ້ຍັງແຕ່ສອງໂຕເດ້ ມື້ນີ້ໄປຜ່າແລ້ວ. ມັນກໍໜ້າໄປເຊື່ອ. ອັນນີ້ເສົາ. ມັນໜ້າໄປແຕ່ເລາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຍັງເສົາໜຶ່ງແມ່ນບໍ່? ຍັງຕົ້ນໜຶ່ງ ເສົາຍັງຕົ້ນໜຶ່ງພີ່ນ້ອງເນາະ. ແລ້ວອັນ 5 ຄູນ 15 ນີ້ແມ່ນຍັງຢູ່ບໍ່? 5 ຄູນ 15. ໜຶ່ງ ສອງ ສາມ ສີ່ ມາ ທາງນີ້ບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແມ່ນແລ້ວ. 5 ຄູນ 15 ຄົບແລ້ວພີ່ນ້ອງເນາະ 10 ໂຕເນາະ. ໄມ້ເສົາກໍຍັງເສົາໜຶ່ງ ຍັງຕົ້ນໜຶ່ງພີ່ນ້ອງເນາະ. ມານີ້ມີແຕ່ເຈັດເສົາ ຍັງຕົ້ນໜຶ່ງ. ອັນໄມ້ແປ້ນນີ້ຍັງບໍ່ຮູ້ວ່າ ຍັງບໍ່ໄດ້ສັ່ງເທື່ອພີ່ນ້ອງເນາະ ເພາະວ່າເຮົາຍັງບໍ່ທັນມີງົບເທື່ອ ມີແຕ່ເຮັດໂຄງຮ່າງໄວ້ກ່ອນ. ເມື່ອໃດມີງົບກ່ອນຈຶ່ງໄດ້ສັ່ງ. ໄດ້ໃຊ້ງົບຫຼາຍຢູ່ພີ່ນ້ອງເນາະ. ຄ່າຈ້າງນີ້ກໍຍັງບໍ່ມີເທື່ອ ຄ່າຈ້າງຄົນເຮັດນະ ຈ້າງອັນນາຍຊ່າງຫັ້ນພີ່ນ້ອງເນາະ ຍັງບໍ່ທັນມີເທື່ອ. ເຮັດຫຍັງນະ? ບໍ່ ນ້ຳ. ນ້ຳ ແຈ້ງບໍ່ ຢູ່ທາງນີ້ໄໝ? 5 ຄູນ 15 ຄົບແລ້ວ ໄມ້ເສົາຍັງຕົ້ນໜຶ່ງ ແລ້ວບັດນີ້ຍັງ 5 ຄູນ 10 ໄມ້ສີ່ແປດ ແລ້ວກໍໄມ້ແປ້ນພີ່ນ້ອງເນາະ ເຮັດຝາມັນ. ຍັງບໍ່ທັນມີງົບເທື່ອເນາະ. ມື້ນີ້ກໍມີແຕ່ມາເບິ່ງນີ້ແຫຼະພີ່ນ້ອງເນາະ ເບິ່ງໄມ້ຊີ້ເນາະ. ອ້າຍກຸໄປເຕະເນາະ. ໄປ ເຂົາໄປໃສ ໄປຜ່າໄມ້ເດ້. ໄປຜ່າໄມ້. ເຂົາບໍ່ໄດ້ຫໍ່ ແລ້ວກໍຍ່າງຕິ ສົ່ງວ່າຍ່າງຕິໜຶ່ງນະ ຕົວນີ້ນະ ໃນເຈັດຕົ້ນ. ແປດຕົ້ນ ຢູ່ນີ້ມີເຈັດຕົ້ນແລ້ວບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແມ່ນບໍ່? ຫົກ ເຈັດ ແປດ ແມ່ນແປດຕົ້ນ ຍັງຕົ້ນໜຶ່ງ. ນ້ອງໄມ້ເຮັດຜູ້ດຽວໄດ້ຕິເຮືອນນະ? ຮະ? ບໍ່. ຍົກໄມ້ນີ້ແພ້ບໍ່? ຫື? ບໍ່ໄດ້. ນ້ອງໄມ້ເຮັດຜູ້ດຽວກໍໄດ້ຕິ? ບໍ່ໄດ້. ໄປເນີ ຍົກນີ້ແພ້ບໍ່? 5 ຄູນ 15 ນະ 5 ຄູນ 15 ກໍຄືວ່ານ້ອຍໆຢູ່ໜ້ອຍໜຶ່ງ. ເງິນຍັງ 7 ແສນ. ຍັງຫຼາຍ ນຶກບໍ່ໃຫ້ເລີຍ ເຖິງວ່າບໍ່ຍັງ ອ້າຍນຶກກໍບໍ່ມີແລ້ວເງິນນີ້ ອ້າຍນຶກສັ່ງໄມ້ໝົດແລ້ວ. ເຂົາວ່າຢູ່ບ້ານນ້ອງໄມ້ນີ້ໄຟຟ້າດັບຕະຫຼອດວ່າຊັ້ນ ແມ່ນບໍ່? ແມ່ນ. ເປັນແມງຫຼາຍຢູ່ພີ່ນ້ອງເນາະ. ອັນນີ້ບໍ່ສວຍ. ຮະ? ບໍ່ຊື້ ບໍ່ສວຍເນາະ. ແມ່ນ. ແບບນີ້ບໍ່ເນາະ. ເບິ່ງກ້ອງແດ່ ເບິ່ງກ້ອງແດ່. ຮະ? ແບບນີ້ມັນບໍ່ໄດ້ນະ ມັນເປັນຢູ່ ໄດ້ຢູ່ແຫຼະ ບໍ່ເປັນຫຍັງດອກ. ທານັ້ນເອົາ ທາສີນັ້ນ. ໂອເຄເນາະ ນ້ອງໃໝ່. ນ້ອງໃໝ່ວ່າງໆ ແລ້ວກໍບອກແມ່ນະ ພໍ່ໄປອັນຂຸດດິນໄວ້ກໍໄດ້ເດີ ອັນເຮັດເຮືອນຄົວຫັ້ນນະ ຂຸດໄວ້ກ່ອນໂລດກໍໄດ້ເນາະ. ມື້ໃດທີ່ອ້າຍນຶກວ່າງໆ ອ້າຍນຶກກໍຊິມາຕັດໄມ້ຢູ່ປ່ານຳ ຕັດໄມ້ໄຜ່ມາເຮັດຝາເຮືອນເນາະ ເພາະວ່າເຮົາບໍ່ມີງົບເດ້ ບໍ່ມີງົບຊື້ອັນໄມ້ແປ້ນ. ໂອເຄເນາະ. ດຽວອ້າຍນຶກກໍຊິກັບກ່ອນເດີ. ໂດຍ. ນີ້ ອ້າຍນຶກບໍ່ໄດ້ຊື້ຫຍັງໃຫ້ນ້ອງໃໝ່ເດີ. ບໍ່ ນ້ອງໃໝ່ ເງິນກໍຍັງ 700,000 ຂອງກິນກໍໄປເອົານຳເອື້ອຍເບົາແລ້ວເນາະ ທີ່ FC ຝາກໄວ້ຕັ້ງແຕ່ອາທິດກ່ອນພຸ້ນພີ່ນ້ອງເນາະ. ອ້າຍນຶກມາດ່ວນບັດນີ້. ໂອເຄພີ່ນ້ອງເນາະ. ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນນ້ອຍ ຂອບໃຈ FC ເດ້. ຂອບໃຈ FC FC ເບິດສູ່ຄົນ ເບິດສູ່ຄົນ. ໂອ້ຍ ເອົ້າ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນ ທີ່ເຂົ້າມາຕິດຕາມຮັບຊົມຄລິບນ້ອງໃໝ່ແຕ່ຕົ້ນຈົນຈົບເນາະ. ຂອບຄຸນ FC ດຽວອ້າຍນຶກກັບກ່ອນເນາະ. ຂໍອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມຜາສຸກ ຄວາມລ່ຳລວຍ ສາທຸ. ໂດຍ ຝາກບອກ FC ເດ້. FC ຕິດຕາມນ້ອງໃໝ່ເດ້. FC ຕິດຕາມນ້ອງໃໝ່ເດ້. ຊ່ວຍນ້ອງໃໝ່ເດ້. ນ້ອງໃໝ່ຈະບໍ່ຂີ້ດື້ແລ້ວ. ຂໍເງິນເດ້ ຂໍເງິນເດ້. ຂໍເງິນເດ້. ຫຍັງກໍ ຂໍເງິນເດ້ ຂໍເງິນ. ໂອ້ຍ ນ້ອງໃໝ່ເອີຍ ຂໍເງິນເດ້. ໂອເຄພີ່ນ້ອງເນາະ ນ້ອງໃໝ່ກໍເວົ້າຢອກຕະຫຼົກຊື່ໆດອກ ພີ່ນ້ອງເອີຍເນາະ. FC ຜູ້ໃດເນາະ ຢາກທຳບຸນ ຢາກຊ່ວຍນ້ອງ ກໍສາມາດຕິດຕໍ່ຫາບ່າວນຶກໄດ້ເດີເນາະ. ໂອເຄ ສະບາຍດີ ບາຍບາຍ ບາຍ ບາຍພີ່ນ້ອງເນາະ.